ໜ່ວຍທີສີ່ ໜ່ວຍທີຫ້າ ແລະ ໜ່ວຍທີຫົກ. ຕໍ່ໄປພະນັກງານອອກເລກລາງວັນຈະທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ ໜ່ວຍທີສອງ ໜ່ວຍທີສາມ ໜ່ວຍທີສີ່ ໜ່ວຍທີຫ້າ ແລະ ໜ່ວຍທີຫົກ. ການບັນຈຸໜ່ວຍບານເຂົ້າໃສ່ອຸປະກອນວົງກົມກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນ ແມ່ນອອກມາປະຈຳທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ ເພື່ອທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນ ມີທັງໝົດຫົກໜ່ວຍບານ, ເຊິ່ງຈະເລີ່ມບັນຈຸແຕ່ໝາຍເລກ 1 ຫາໝາຍເລກ 6. ໜ່ວຍທີໜຶ່ງ ໝາຍເລກ 1. ໜ່ວຍທີສອງ ໝາຍເລກ 2. ໜ່ວຍທີສາມ ໝາຍເລກ 3. ໜ່ວຍທີສີ່ ໝາຍເລກ 4. ໜ່ວຍທີຫ້າ ໝາຍເລກ 5. ແລະ ໜ່ວຍທີຫົກ ໝາຍເລກ 6. ການບັນຈຸໜ່ວຍບານໝາຍເລກສ່ຽງປະຈຳຫຼັກກໍໄດ້ສຳເລັດເປັນທີ່ຮຽບຮ້ອຍ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກສູນກາງແນວລາວສ້າງຊາດ ໄດ້ໃຫ້ກຽດປະຈຳໜ້າທີ່ຢູ່ອຸປະກອນໝາຍເລກສ່ຽງປະຈຳຫຼັກ ນຳພະນັກງານອອກເລກລາງວັນ, ເຊິ່ງຈະໄດ້ສ່ຽງໜ່ວຍບານໝາຍເລກປະຈຳຫຼັກ ແຕ່ໜ່ວຍທີ 1 ຈົນເຖິງໜ່ວຍທີ 6. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີໜຶ່ງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີໜຶ່ງ ໄດ້ແກ່ໝາຍເລກ 5. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕູ້ໝາຍເລກ 5 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີໜຶ່ງ. ການອອກເລກລາງວັນຫວຍເລກຫົກໂຕ ແມ່ນການສ່ຽງເອົາຫົກໜ່ວຍບານຈາກທັງໝົດ 60 ໜ່ວຍບານມາເປັນຜົນການອອກເລກລາງວັນ, ເຊິ່ງຈະໄດ້ຮັບຜົນທັງເລກຫົກໂຕ, ເລກຫ້າໂຕ, ເລກສີ່ໂຕ, ເລກສາມໂຕ, ເລກສອງໂຕ ແລະ ເລກໜຶ່ງໂຕທ້າຍ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກ 10. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສອງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສອງ ໄດ້ແກ່ໝາຍເລກ 2. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕູ້ໝາຍເລກ 2 ພ້ອມດ້ວຍຄະນະກຳມະການໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສອງ. ການຈັດຕັ້ງການອອກເລກລາງວັນຫວຍພັດທະນາ ແມ່ນລວມສູນຢູ່ບ່ອນດຽວ ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ, ເຊິ່ງນຳໃຊ້ຜົນຂອງການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໝື່ນ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສາມ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສາມ ໄດ້ແກ່ໝາຍເລກ 6. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 6 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສາມ. ເງື່ອນໄຂໃນການຮັບເອົາເງິນລາງວັນຫວຍພັດທະນາ, ໃບຫວຍທີ່ຖືກລາງວັນຕ້ອງຢູ່ໃນສະພາບປົກກະຕິ, ບໍ່ມີຮອຍຫຼຸດຂີດຂາດເປິເປື້ອນ, ບໍ່ປອມແປງຕົວເລກໃດໆ ແລະ ຕ້ອງຢູ່ໃນໄລຍະເວລາທີ່ກຳນົດໄວ້ຕາມລະບຽບການ, ກໍຄື 10 ວັນ ນັບແຕ່ມື້ອອກເລກລາງວັນເປັນຕົ້ນໄປ, ຍົກເວັ້ນແຕ່ມື້ພັກທາງລາຊະການ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໜ່ວຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສີ່. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສີ່ ໄດ້ແກ່ໝາຍເລກ 4. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 4 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສີ່. ບໍລິສັດລັດວິສາຫະກິດຫວຍພັດທະນາ ແມ່ນຫົວໜ່ວຍທຸລະກິດໜຶ່ງຂອງລັດ, ເຊິ່ງມີພາລະບົດບາດໃນການເຄື່ອນໄຫວພິມຈຳໜ່າຍໃບຫວຍພັດທະນາທຸກປະເພດ, ດ້ວຍການນຳໃຊ້ຫຼາຍພາກສ່ວນເສດຖະກິດເຂົ້າຮ່ວມ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີຫ້າ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫ້າ ໄດ້ແກ່ໝາຍເລກ 3. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 3 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີຫ້າ. ຂະນະນີ້ພະນັກງານອອກເລກລາງວັນກໍກຳລັງທຳການໝູນອຸປະກອນວົງກົມເປັນຄັ້ງທີຫ້າ ເພື່ອເຮັດໃຫ້ໜ່ວຍບານທີ່ເຫຼືອພຽງແຕ່ສອງໜ່ວຍບານໄດ້ສະຫຼັບກັນໄປມາອີກຄັ້ງ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກພັນ. ແລະ ຕໍ່ໄປຂໍເຊີນຄະນະກຳມະການໄດ້ສ່ຽງໜ່ວຍບານໝາຍເລກປະຈຳຫຼັກເປັນຄັ້ງທີຫົກ ຊຶ່ງເປັນຄັ້ງສຸດທ້າຍ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ແລະ ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫົກ ໄດ້ແກ່ໝາຍເລກ 1. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 1 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ແລະ ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການໄດ້ຍໍຄັນຍົກເພື່ອສ່ຽງໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກເປັນຄັ້ງສຸດທ້າຍ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກແສນ. ໃນເວລານີ້ໜ່ວຍບານທັງຫົກໜ່ວຍບານ ໄດ້ຖືກໄປວາງໄວ້ຢູ່ບ່ອນຮອງຮັບຕາມຕຳແໜ່ງທີ່ສ່ຽງໄດ້ເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ທຳການໄຂໜ່ວຍບານ ເພື່ອສະເໜີຜົນການອອກເລກລາງວັນຢ່າງເປັນທາງການ. ແລະ ຂະນະນີ້ພ້ອມແລ້ວທີ່ຈະປະກາດຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 140 ອອກຄັ້ງວັນທີ 27 ເດືອນສິງຫາ ປີ 2026. ລາງວັນເລກຫົກໂຕ, ເລກທີ່ອອກໄດ້ແກ່ໝາຍເລກ 909 759. 099759 ເລກຫ້າໂຕໄດ້ແກ່ໝາຍເລກ 09759 09759 ເລກສີ່ໂຕໄດ້ແກ່ໝາຍເລກ 9759 9759 ເລກສາມໂຕໄດ້ແກ່ໝາຍເລກ 759 759 ເລກສອງໂຕໄດ້ແກ່ໝາຍເລກ 59 59 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 9 ໝາຍເລກ 9. ຜົນການອອກເລກລາງວັນເລກຫົກໂຕກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປຈະໄດ້ທວນຄືນຜົນການອອກເລກລາງວັນທັງໝົດໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 140 ອອກຄັ້ງວັນທີ 27 ເດືອນສິງຫາ ປີ 2026 ເລກຫົກໂຕໄດ້ແກ່ໝາຍເລກ 909759 909759 ເລກຫ້າໂຕໄດ້ແກ່ ເຈົ້າ ທ່ານຜູ້ຊົມ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 140 ໃນມື້ນີ້. ລັດຖະວັນຈະທວນຄືນໃຫ້ບັນດາທ່ານໄດ້ຮັບຊາບຕື່ມອີກຄັ້ງໜຶ່ງ ກັບຜົນການອອກເລກລາງວັນຫວຍພັດທະນາໃນເລກສ່ຽງຫົກໂຕ. ໝາຍເລກທີ່ອອກໄດ້ແກ່ໝາຍເລກ 909759 ເລກສ່ຽງຫ້າໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 09759 ເລກສ່ຽງສີ່ໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 9759 ເລກສ່ຽງສາມໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 759 ເລກສ່ຽງສອງໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 59 ແລະ ເລກໜຶ່ງໂຕທ້າຍ ໝາຍເລກທີ່ອອກໄດ້ແກ່ໝາຍເລກ 9. ນັ້ນກໍຄືຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 140 ໃນມື້ນີ້. ສະແດງຄວາມຍິນດີນຳທ່ານໃດທີ່ສ່ຽງໂຊກຖືກເລກລາງວັນ, ທ່ານສາມາດເດີນທາງຮັບເອົາເງິນລາງວັນໄດ້ຕາມແຕ່ລະສາຂາທີ່ທ່ານ